ມື້ນີ້ກະຊິພາກັນໄປຕະຫຼາດພີ່ນ້ອງ ຫຼັງຈາກທີ່ໄດ້ຢຸດງານພ້ອມກັນກັບສາວໆ ກໍເລີຍຊິພາກັນເດີນໄປຊື້ກັບເຂົ້າກັບນ້ຳພີ່ນ້ອງ. ຊີວິດໃນເມືອງໃຫຍ່ປະເທດໄທເນາະ ຢູ່ໄທກໍປະມານນີ້ແຫຼະພີ່ນ້ອງ ພຽງແຕ່ວ່າເຮົາຢູ່ແລ້ວເຮົາບໍ່ສ້າງຄວາມວຸ່ນວາຍ ເຮົາຢູ່ໃຫ້ຖືກຕ້ອງຕາມກົດໝາຍຂອງປະເທດໄທ ແຄ່ນີ້ກະເໝືອນຢູ່ກັບບ້ານເຮົາຫັ້ນແຫຼະພີ່ນ້ອງ ພຽງແຕ່ວ່າຕ່າງສະຖານທີ່ແຄ່ນັ້ນເນາະ ຕ່າງ ແບບວ່າຫ່າງຈາກຄອບຄົວແຄ່ນັ້ນເອງພີ່ນ້ອງເນາະ ການໃຊ້ຊີວິດຢູ່ໃນປະເທດໄທພີ່ນ້ອງ. Hello. Hello. Bye bye. ຕ່າງຊາດກັບຕ່າງດ້າວເຈີກັນ ກໍເລີຍທັກທາຍກັນນິດໜຶ່ງພີ່ນ້ອງ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ນີ້ກະໄດ້ຢຸດງານພ້ອມກັບສາວໆ ກໍເລີຍຊິພາກັນໄປຊື້ກັບເຂົ້າຢູ່ຕະຫຼາດພີ່ນ້ອງ. ດີແດ່ ແຕ່ບ່ອນເຮົາຢູ່ນີ້ຄ່ອນຂ້າງທີ່ຈະແບບສະດວກສະບາຍຫຼາຍ ເພາະວ່າມັນມີໜຶ່ງມາເຊເວັ່ນກໍໃກ້ພີ່ນ້ອງ ສອງມາກະແບບຕະຫຼາດກໍໃກ້ ໄປຊີ້ ຍາມມື້ແລງແບບຂອງກິນຫຼາຍໆ ໄປຊີ້ ກໍເລີຍມື້ນີ້ກໍເລີຍຊິຊວນກັນໄປຊື້ກັບເຂົ້າກັບນ້ຳພີ່ນ້ອງ. ຊີວິດໃນເມືອງໃຫຍ່ປະເທດໄທກໍຊິປະມານນີ້ເນາະ. ໃນປັດຈຸບັນນີ້ກໍຍອມຮັບວ່າຄົນລາວເອງກໍເຂົ້າມາທຳງານຢູ່ທີ່ປະເທດໄທຫຼາຍພີ່ນ້ອງເນາະ ມາອາໄສຢູ່ປະເທດໄທເນາະ. ກະຢ່າລືມພີ່ນ້ອງ ຄົນລາວທີ່ເຂົ້າມາທຳງານຢູ່ທີ່ປະເທດໄທ ຫຼືວ່າມາອາໄສປະເທດໄທ ກະພະຍາຍາມຢູ່ໃຫ້ມັນຖືກຕ້ອງຕາມກົດໝາຍເດີ ແລະກະພະຍາຍາມຢ່າສ້າງຄວາມວຸ່ນວາຍໃຫ້ບ້ານເມືອງຄົນອື່ນເນາະ. ເຮົາມາອາໄສ ເຮົາມາຫາເງິນແບບຊີ້ນະ ກະພະຍາຍາມຕັ້ງໃຈຫາເງິນພີ່ນ້ອງ ຕັ້ງໃຈເກັບ ຕັ້ງໃຈຫາແບບຊີ້ນະ ເພາະວ່າວັນເວລາມັນບໍ່ເຄີຍຖ້າເຮົາດອກພີ່ນ້ອງ. ວັນໜຶ່ງເຮົາກໍຕ້ອງໄດ້ກັບເມືອຢູ່ບ້ານເຮົາ ເວລາເຮົາແບບເຖົ້າແກ່ໄປເນາະ. ໃນປັດຈຸບັນນີ້ເຮົາກໍຄືຢ່າງເຮົາເວົ້າແຫຼະວ່າ ຄົນລາວເອງກໍມາຫຼາຍພີ່ນ້ອງ ມາຫາເງິນຫາທອງຢູ່ທີ່ປະເທດໄທ ມາອາໄສຢູ່ປະເທດໄທ. ເຮົາກໍຄືກັນພີ່ນ້ອງ ມາຢູ່ໄທນີ້ຕັ້ງແຕ່ແບບວ່າຈຳໄດ້ຄືແບບອາຍຸ 18 19 ເນາະ ມາຕັ້ງແຕ່ນ້ອຍໆ ກໍວ່າແບບ ຄືແບບວ່າມາຢູ່ໄທອະ ຫຼາຍກວ່າຢູ່ບ້ານຕົວເອງແບບຊີ້ນະ ແລະກະເຊື່ອວ່າຄົງຊິຢູ່ແບບວ່າຍາວຫັ້ນນະ ເພາະວ່າການທີ່ຢູ່ປະເທດໄທນະ ເຮົາກໍຕ້ອງຍອມຮັບວ່າ ໜຶ່ງມາແນ່ນອນແຫຼະ ມີງານທຳເນາະ ພໍມີງານທຳມັນກະມີເງິນພີ່ນ້ອງເນາະ ມີເງິນກະເຮັດໃຫ້ສາມາດທີ່ຈະແບບວ່າລ້ຽງດູຄອບຄົວໄດ້ ສົ່ງໃຫ້ຄອບຄົວໄດ້ແບບຊີ້ນະ ເພາະວ່າຢູ່ບ້ານນອກເຮົາຕາມຊົນນະບົດບ້ານເຮົາມັນກະຫາເງິນຍາກເດ້ພີ່ນ້ອງ ການທີ່ເຮົາຈະແບບວ່າມີເງິນມີທອງແບບຊີ້ນະ. ໃນຍຸກສະໄໝນີ້ເຮົາກະຕ້ອງຍອມຮັບວ່າຍຸກສະໄໝມັນປ່ຽນໄປເນາະ ຫຼາຍໆຄົນກໍດີ້ນລົນເຂົ້າມາອາໄສຢູ່ປະເທດໄທເນາະ ໃນປັດຈຸບັນນີ້ຫັ້ນນະ ບໍ່ມາກໍບໍ່ໄດ້ພີ່ນ້ອງ ບໍ່ແຕກຕ່າງຫຍັງກັບຊຸມເຮົາດອກ ຊຸມເຮົາກໍບໍ່ມາກໍບໍ່ໄດ້ ຕ້ອງມາຫາເງິນຫາຫຍັງເນາະ ເພື່ອຄອບຄົວ ເພື່ອຄົນທາງບ້ານແບບຊີ້ນະ. ເວລາແບບມີທຸລະຈຳເປັນ ຢ່າງເຊັ່ນເຮັດໄຮ່ເຮັດນາແບບຊີ້ ກໍຕ້ອງໄດ້ພາກັບບ້ານ ເມືອຊື້ປຸຍຊື້ນ້ຳມັນ ເຮັດໄຮ່ເຮັດນາແບບຊີ້ນະ ຄືມັນດີຫຼາຍກວ່າບ້ານເຮົາເດ້ພີ່ນ້ອງ ເອົາຈິງໆເນາະ. ເຮົາບໍ່ຮູ້ວ່າຄົນອື່ນເປັນບໍ່ຊີ້ນະ ສ່ວນເຮົາ ເຮົາບອກວ່າຢູ່ບ້ານເຮົາ ເຮົາບໍ່ຮູ້ວ່າຊິຫາເງິນຈັ່ງໃດ ເຫດຜົນທີ່ເຮົາຢາກມາຢູ່ໄທກໍແບບນີ້ແຫຼະພີ່ນ້ອງ ຄືແບບບ້ານເຮົາບໍ່ຮູ້ວ່າຊິຫາເງິນຈັ່ງໃດ ແລ້ວກະສອງມາຄືຢູ່ໄທກໍຢູ່ສະດວກສະບາຍເນາະ ທີ່ສຳຄັນກໍຄົນໄທສ່ວນມາກ ຄົນໄທໃຈດີພີ່ນ້ອງເນາະ. Hello. Hello. Bye bye. ເດີນມາກະເຈີຕ່າງຊາດພີ່ນ້ອງ ຕ່າງຊາດກັບຕ່າງດ້າວເຈີກັນ ກໍເລີຍທັກທາຍກັນນິດໜຶ່ງພີ່ນ້ອງ ປະມານນີ້ເນາະ. ບໍ່ຮູ້ວ່າປະເທດໃດພີ່ນ້ອງເນາະ ຮູ້ແຕ່ວ່າຄົນຕ່າງປະເທດ ພໍດີເຫັນເຮົາຖ່າຍຄລິບ ເຂົາເຈົ້າກໍເລີຍແບບຢາກເຂົ້າກ້ອງນຳ ກໍເລີຍເຂົ້າກໍເຂົ້ານຳວ່າ ຕ່າງຊາດກັບຕ່າງດ້າວມາເຈີກັນພີ່ນ້ອງ ປະມານນີ້ພີ່ນ້ອງ. ຊີວິດໃນເມືອງໃຫຍ່ປະເທດໄທເນາະ ເອົາຈິງໆຢູ່ໄທອະ ເຮົາ ໃນສ່ວນຕົວເຮົາມັກເນາະ ການທີ່ໃຊ້ຊີວິດຢູ່ໄທແບບຊີ້ນະ ໂດຍສະເພາະໃນປັດຈຸບັນນີ້ບອກໄດ້ເລີຍວ່າ ຢູ່ໄທນີ້ແບບວ່າສະດວກສະບາຍແຮງພີ່ນ້ອງເນາະ. ອັນນີ້ຄືເວົ້າຄວາມເປັນຈິງເນາະ ຄືຍຸກສະໄໝນີ້ຄືຢ່າງທີ່ເຮົາເວົ້າຫັ້ນແຫຼະວ່າ ມັນເປັນຍຸກເງິນຫັ້ນນະ ບໍ່ມີເງິນມັນກະຢູ່ບໍ່ໄດ້. ການທີ່ເຮົາຈະມີເງິນ ເຮົາກໍຕ້ອງມີງານທຳແມ່ນບໍ່ລະ? ຖ້າເຮົາບໍ່ມີງານທຳ ເຮົາກໍບໍ່ມີເງິນນັ້ນແຫຼະ. ຄືແບບວ່າໃນໂລກປັດຈຸບັນນີ້ ປະເທດໄທນີ້ຕອບໂຈດກັບຄົນລາວຕາມຊົນນະບົດຫຼາຍພີ່ນ້ອງ ໂດຍສະເພາະແບບຄົນແຖບແບບວ່າບ້ານນອກແບບຊີ້ນະ ແບບບໍ່ມີວຽກເຮັດງານທຳຢູ່ບ້ານແບບຊີ້ນະ. ຄືຢູ່ລາວ ເອົາຈິງໆເນາະ ມັນກະມີງານແຫຼະ ແຕ່ວ່າມັນກະມີໜ້ອຍພີ່ນ້ອງ ແລະກະການທີ່ຢູ່ບ້ານເຮົາຕາມບ້ານນອກອະ ໂອກາດຫາເງິນມັນກະແທບຈະແບບບໍ່ມີແບບຊີ້ນະ. ກະແລ້ວແຕ່ຄົນລະພີ່ນ້ອງເອີຍ ຜູ້ໃດເກັ່ງຜູ້ໃດບໍ່ເກັ່ງເນາະ ການຫາເງິນກະໄດ້. ຕອນນີ້ເຮົາກະເດີນທາງມາຮອດຕະຫຼາດແລ້ວ ປະ ຂ້າມທາງມ້າລາຍກ່ອນພີ່ນ້ອງ. ແລ້ວນີ້ກໍລົດຍາມມື້ແລງນີ້ຫຼາຍໆ ພີ່ນ້ອງ ແບບວ່າບໍ່ຮູ້ລົດມາທາງໃດແບບຊີ້ນະ. ເວລາຂ້າມທາງມ້າລາຍກະລະວັງເອົາ ເພາະວ່າລົດມັນຫຼາຍພີ່ນ້ອງ. ເບິ່ງ ແຕ່ລະຄົນກະອອກທຳມາຫາກິນຄືວ່າແຫຼະພີ່ນ້ອງ ບຶນບັນບັນ ຊີວິດໃນເມືອງມັນກະຊິປະມານນີ້ແຫຼະເນາະ. ພຸ້ນແດ່ ເພື່ອຊິຂ້າມໄດ້ກໍບໍ່ແມ່ນງ່າຍ. ເຮົາບອກໄດ້ເລີຍວ່າໃນນີ້ລົດຫຼາຍແຮງພີ່ນ້ອງ ຫຼາຍແບບຫຼາຍຂະໜາດເລີຍ ແບບເວລາເຮົາຂ້າມທາງຂ້າມຫຍັງຊີ້ເນາະ. ເຂົ້າມາໃນຕະຫຼາດກໍຊິປະມານນີ້ພີ່ນ້ອງ. ຊ່ວງເຢັນໆໃນຕະຫຼາດນີ້ກໍຂອງມາຂາຍຫຼາຍພີ່ນ້ອງ ແຕ່ວ່າຍາມມື້ເຊົ້າອະຊິບໍ່ຄ່ອຍຫຼາຍເນາະ. ຍາມມື້ເຊົ້າຊິມີແຕ່ທາງໜ້າ ຍາມມື້ແລງນີ້ເຕັມຢູ່ແຖວນີ້. ໄປພີ່ນ້ອງ ເຂົ້າໄປເລາະເບິ່ງຕະຫຼາດນຳກັນ. ຫຼັງຈາກທີ່ຊື້ເຂົ້າຊື້ຂອງແລ້ວ ເຮົາກໍຊິໄດ້ພາກັນກັບໄດ້ບາດນີ້ພີ່ນ້ອງເນາະ. ຄລິບນີ້ເຮົາກໍຊິໄດ້ປິດຄລິບແລ້ວເດີພີ່ນ້ອງ, ກໍຊິໄດ້ກັບຫ້ອງແລ້ວ ຫາກິນເຂົ້າກິນນ້ຳພັກຜ່ອນ, ມື້ອື່ນກໍລຸຍງານຕໍ່ພີ່ນ້ອງ. ຊີວິດໃນເມືອງໃຫຍ່ປະມານນີ້ເນາະ. ພໍ້ກັນຄລິບໜ້າ, ຄລິບນີ້ໄປແລ້ວ ສະບາຍດີ ສະຫວັດດີຄັບຜົມ.